ເກີດອີ່ຫຍັງຂຶ້ນ ຫຼັງຈາກບອດນຸປະກາດປຸບ ທີມງານສຽງວິຫົກພາກັນເຮດັງສະໜັ່ນຂັບຫຼັງເວທີ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈ ເບົາລາວ ເປັນຄລິບຂໍ້ມູນຂ່າວສານທັງຟາກຝັ່ງຂອງອົງລວມຂອງວົງໝໍລຳສຽງວິຫົກຂອງນົກ ພົງສະກອນເນາະ. ໃນມື້ວານ ມື້ທີ່ຜ່ານມານີ້ເນາະ ທັງບັນດາ ເຂົາເອີ້ນວ່າທີມງານຂອງສຽງວິຫົກກໍດີອົກດີໃຈ. ເປັນຫຍັງຕ້ອງດີອົກດີໃຈຂະໜາດນີ້? ເພາະເຫດຜົນອີ່ຫຍັງ? ກ່ອນຈະໄປເວົ້າເລື່ອງນັ້ນ ຂໍທັກທາຍສະບາຍດີສະໄຕລ໌ຂອງເຈ ເບົາລາວສາກ່ອນເນາະ. ມາພົບມາພໍ້ກັນມື້ນີ້ເປັນຄລິບທີສອງ. ມື້ນີ້ອາກາດກໍຄ່ອນຂ້າງດີ ແຕ່ວ່າເຈ ເບົາລາວຮູ້ສຶກອິດ ຮູ້ສຶກເມື່ອຍ ຄືວ່າຈະເປັນໄຂ້ເອົາທັນທີທ່ານຜູ້ຊົມເນາະ. ເພາະວ່າອີ່ຫຍັງວ່າບໍ່ ມື້ວານນີ້ເຈ ເບົາລາວກັບພັກກັບພວກຈັດໜັກຈັດເຕັມ ພາກັນຈັບແຫຈັບມອງ ຈັບໜ້າກາກໄປດຳປາ ຫາປູຫາປາ ແລ້ວເອົາມາປີ້ງກິນເນາະ. ກໍໄດ້ຕຳຈອກຕຳແກ້ວກັບເພື່ອນຝູງມື້ຄືນນີ້ ດົນແລ້ວບໍ່ໄດ້ເຮັດ ແລ້ວກໍບັນຍາກາດແບບນີ້ ທ່ານຜູ້ຊົມກໍຮູ້ສຶກວ່າມີຄວາມສຸກຫຼາຍມື້ຄືນນີ້. ແຕ່ວ່າຫຼັງຈາກນອນຕື່ນມາ ໂອ້ຍ ເຈັບຫຼັງ ເຈັບແອວ ເຈັບເກົ້າ ເມົາຫົວ ເກືອບຕື່ນມາເຮັດຄລິບບໍ່ທັນ ທ່ານຜູ້ຊົມເນາະ. ເອົາ ເລື່ອງລາວມັນເປັນໄປເປັນມາຄືແນວໃດ? ເປັນຫຍັງຕ້ອງວ່າແນວນີ້? ເປັນຫຍັງວ່າສະມາຊິກຂອງສຽງວິຫົກຕ້ອງເຮຫຼັ້ນຫຼັງເວທີ? ກໍຄືວ່າ 7 ຊົ່ວໂມງທີ່ຜ່ານມາ ກໍຄືວ່າບອດນຸເພິ່ນອອກມາເຄື່ອນໄຫວວ່າແນວນີ້ ທ່ານຜູ້ຊົມເນາະ. ເນຍ ເອົາສູ ວ່າຊັ້ນເດ ພໍບອກວ່າ 30 ມີນາ ງານເລື່ອນເປັນ 22 ເມສາ ມີມື້ພັກໃຫ້ໜຶ່ງວັນ. ເດັກໆສຽງວິຫົກກຣີດດັງສະໜັ່ນຫຼັງເວທີ ຍ້ອນທີມງານສຽງວິຫົກຢາກມີມື້ພັກ ວ່າຊັ້ນເດ. ໂອ້ຍ ທ່ານຜູ້ຊົມ ຕາມປົກກະຕິແລ້ວວົງອື່ນນີ້ນະ ມີມື້ພັກຫຼາຍ ເດືອນໜຶ່ງມີ 30 ວັນ ມື້ພັກໄປ 20 ວັນແລ້ວ. ວົງອື່ນນີ້ຊອກຫາການຫາງານເນາະ ຈົນວ່າທະເລາະວິວາດກັບຫົວໜ້າ ກ່າວຫາຫົວໜ້າວ່າບໍ່ມີຄວາມອາດສາມາດ ບໍລິຫານບໍ່ເປັນ ຈຶ່ງເຮັດໃຫ້ບໍ່ມີເຈົ້າພາບມາຈ້າງການຈ້າງງານແນວນັ້ນແນວນີ້ເດ້ ວົງອື່ນເດ້. ໂຕນຮອກໂຕນຮ້ານ ລັກລອຍໄປຂຶ້ນວົງອື່ນ. ຄັນບໍ່ເຮັດແນວນັ້ນກໍຈະບໍ່ມີເງິນຊື້ເຂົ້າຊື້ນ້ຳ ບໍ່ມີເງິນສົ່ງໃຫ້ຄອບຄົວ. ມັນເປັນລັກສະນະແບບນີ້. ແຕ່ວ່າກັບສຽງວິຫົກບໍ່ແມ່ນ. ທີມງານຂອງສຽງວິຫົກຂໍຢາກໃຫ້ຫົວໜ້າມີມື້ພັກໃຫ້ທ່ານຜູ້ຊົມ, ຢາກວິງວອນໃຫ້ມີມື້ພັກ. ເບິ່ງແໝ ນັ້ນມັນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າລາຍຮັບຂອງສະມາຊິກສຽງວິຫົກນີ້ບໍ່ທຳມະດາ, ເງິນເຫຼືອໃຊ້ເຫຼືອຈ່າຍ ເຫຼືອຖົງເຫຼືອໄຖ່ ເຫຼືອເກັບແລ້ວແມ່ນບໍ່? ເພາະວ່າອີ່ຫຍັງ? ເພາະວ່າມັນມີການມີງານ ທ່ານຜູ້ຊົມເອີຍ, ການງານຫຼັ່ງໄຫຼເຂົ້າມາ ເທເຂົ້າມາ ຫຼັງຈາກທີ່ນ້ອງອະອາຍມາຢູ່. ອັນນີ້ຄືປະຕິເສດບໍ່ໄດ້ເລີຍ. ຫຼັງຈາກມີນ້ອງອະອາຍກໍເຮັດໃຫ້ສຽງວິຫົກໂດ່ງດັງປ່ຽງປັ້ງ ມີໜ້າມີຕາ ມີຊື່ມີສຽງໃນສັງຄົມ. ແລ້ວຫຼັງຈາກນັ້ນເຈົ້າພາບເຈົ້າການເຈົ້າງານເຂົ້າມາຈ້າງຫຼັງເວທີມື້ລະສອງສາມງານ ມື້ລະສີ່ຫ້າງານ ທ່ານຜູ້ຊົມເນາະ. ມັນຈຶ່ງເຮັດໃຫ້ໂອກາດທີ່ທີມງານຂອງສຽງວິຫົກຈະໄດ້ພັກຜ່ອນມັນມີນ້ອຍເຕັມທີ ທ່ານຜູ້ຊົມ. ກໍຄິດວ່າເຮັດວຽກມື້ຕໍ່ມື້ ມື້ຕໍ່ມື້ ບາງຄັ້ງອອກທົວຄັ້ງໜຶ່ງເປັນສີ່ຫ້າມື້ ອອກເປັນສີ່ຫ້າມື້, ມີບາງຄັ້ງອອກຕິດຕໍ່ກັນເກືອບເປັນ 10 ມື້, ມີບາງເດືອນນະ 31 ວັນ ງານເອົາໄປ 30 ມື້. ໂອກາດມັນຈະມີມື້ພັກມັນນ້ອຍເຕັມທີ. ເພາະສະນັ້ນແລ້ວ ມື້ວານນີ້ທາງບອດນຸເພິ່ນອອກມາປະກາດບອກວ່າ ໂອ້ ງານຖືກເລື່ອນໄປເດີ ວັນທີ 30 ນີ້ຖືກເລື່ອນໄປໄວ້ເດືອນຕໍ່ໄປພຸ້ນ. ມັນກໍເລີຍເຮັດໃຫ້ທີມງານຂອງສຽງວິຫົກເຮສະໜັ່ນ ດີອົກດີໃຈໄດ້ພັກ. ຢ່າລືມວ່າເຂົາເຈົ້າກິນເງິນມື້ ຕາມປົກກະຕິແລ້ວເນາະ ຄົນກິນເງິນມື້ນີ້ ມັນບໍ່ຄືເງິນເດືອນເດ້. ເງິນເດືອນນີ້ເຮົາຢາກພັກຜ່ອນແທ້ ຢາກພັກໂລດ ເດືອນໜຶ່ງ 30 ວັນ ກູຢາກພັກໄປ 20 ວັນພຸ້ນແຫຼະ. ອັນນີ້ພວກກິນເງິນເດືອນໄດ໋. ແຕ່ພວກກິນເງິນມື້ນີ້ ປົກກະຕິແລ້ວບໍ່ຄ່ອຍເຫັນໃຜຢາກພັກ ທ່ານຜູ້ຊົມ. ຢາກຫາເງິນຫາຄຳ ຢາກໃຫ້ງານມີທຸກມື້ ແຕ່ບໍ່ ກົງກັນຂ້າມກັບເດັກຂອງສຽງວິຫົກ. ເດັກສຽງວິຫົກນີ້ແຫຼະແມ່ນ ໂອ້ຍ ຢາກມີມື້ພັກ, ມື້ພັກມາມື້ໃດພາກັນເຮຫຼັ້ນ. ແລະຂ້ອຍເຊື່ອວ່ານະ ມື້ພັກຂອງເຂົາ ເຂົາບໍ່ໄດ້ພັກດອກ. ເຂົາຈະໄປເລາະໄປຫຼິ້ນໄປທ່ຽວ. ສັງເກດເບິ່ງເດີ ກຸ່ມຂອງນ້ອງອະອາຍນີ້ ເອົ້າ ເຂົາຈະພານ້ອງອະອາຍໄປເລາະໄປຫຼິ້ນໄປທ່ຽວທາງໃດ ທ່ານຜູ້ຊົມ? ພວກເຈົ້າຄິດວ່າມັນຕ້ອງມີກິດຈະກຳ ເຂົາພານ້ອງອະອາຍໄປເລາະໄປທ່ຽວແຫຼະ. ອັນນີ້ຄື ມັນໝາຍຄວາມວ່າຈັ່ງໃດ? ມັນບັນທັດຖານໃໝ່ຫຼືບໍ່ທ່ານຜູ້ຊົມ? ປົກກະຕິແລ້ວຄົນເຮົານະ ຄັນວ່າລາຍຮັບນ້ອຍ ຕ້ອງບໍ່ຢາກໃຫ້ມັນມີມື້ພັກ, ຢາກໃຫ້ມັນມີງານທຸກມື້ ຖ້າລາຍຮັບນ້ອຍ. ນັ້ນສະແດງວ່າລາຍຮັບຂອງທີມງານຂອງສຽງວິຫົກນີ້ບໍ່ທຳມະດາ. ທຸກຄົນຕ້ອງມີລາຍຮັບຫຼາຍ. ໝາຍເຖິງວ່າການງານຫຼັ່ງໄຫຼເຂົ້າມາ ເທເຂົ້າມາ ນັບຕັ້ງແຕ່ນ້ອງອາອາຍເຂົ້າມາຢູ່ແມ່ນບໍ່? ຫຼັງຈາກບອດນຸໂພສແບບນີ້ແລ້ວ ແມ່ນຜູ້ໃດ? ພວກເຈົ້າວ່າ ມາຄອມເມັນ ດຽວຈະເຂົ້າໄປເບິ່ງເດີ. ມີຄົນເຂົ້າມາຄອມເມັນທັນຄວັນ ແລະ ໜຶ່ງໃນນັ້ນກໍເປັນທີມງານຜູ້ບໍລິຫານຂອງສາວນ້ອຍລຳເພີນໂຊ ຜູ້ຈັດການມະດຽວນັ້ນເອງ ທ່ານຜູ້ຊົມເນາະ. ເອົາ ຄົນແລກເພິ່ນວ່າ ສຽງວິຫົກນີ້ ຕາມທີ່ຜົມຕິດຕາມມາ ຜົມຊອບແບບນີ້ລະຄັບ ຄ່ອຍດັງຂຶ້ນ ດັງຂຶ້ນ ບໍ່ຕ້ອງດັງແຮງຄືໃຜ ຈົນຕອນນີ້ງານລົ້ນມືເຕັມໄປເບິດ ການບໍລິຫານດີວ່າຊັ້ນ. ຜູ້ຈັດການມະດຽວເພິ່ນກໍມາຂຽນຕື່ມວ່າ ເພິ່ງຮູ້ຕິ ສັ້ນໆ ສ່ຳນີ້ກໍມີຄວາມໝາຍ ທ່ານຜູ້ຊົມເນາະ. ວັນມີຄວາມສຸກ ພັກຜ່ອນວ່າຊັ້ນເດ ຂອງແທ້ຄັບ ໄດ້ພັກງານເຕັມ ດີໃຈສຸດໆເລີຍເນາະ ພັກສັກນິດ ເພື່ອຊາດແບັດໃຫ້ຮ່າງກາຍ ຖືກຕ້ອງແລະ ຖືກຕ້ອງແລ້ວເນາະ. ຄົນຕໍ່ມາ ພັກວັນໜຶ່ງກໍຍັງດີຍ່ານຸວ່າຊັ້ນເດ ຄົງດີໃຈຈະໄດ້ພັກຜ່ອນ ກໍແມ່ນຫັ້ນແຫຼະເນາະ ເຮັດວຽກທຸກມື້ຫຼາຍ. ບັດນີ້ຜູ້ຕໍ່ມາ ທີ່ສຸດວ່າຊັ້ນ ຜູ້ຕໍ່ມາອີກ ເດືອນນີ້ເພິ່ງໄດ້ພັກວັນທີ 5 ວັນດຽວເອງ ບາງຄົນບອກດີໃຈຍິ່ງກວ່າໄດ້ເງິນອີກ. ແມ່ນ ທ່ານຜູ້ຊົມເນາະ ດີໃຈກັນໃຫຍ່ເລີຍທີ່ໄດ້ພັກ ໜ້າຮັກມາກໆ ດີໃຈດ້ວຍທີ່ໄດ້ພັກຜ່ອນ ລູກໆຢາກພັກຈ້າຍ່າວ່າຊັ້ນ ລູກໆຢາກພັກ ນ້ອງໆດີໃຈຢາກພັກ ວັນທີ 5 ເມສາເຈີກັນເດີວ່າຊັ້ນ ຈັດໄປຈ້າເດັກໆ ໄດ້ພັກຜ່ອນ ບອດນຸ ຜູ້ໃຈດີ. ທ່ານຜູ້ຊົມ ຂ້ອຍຊິເວົ້າຫຍັງໃຫ້ຟັງເດີ ຢູ່ໃນວົງການໝໍລຳນີ້ນະ ບາງວົງ ບາງລູກນ້ອງບາງຄົນ ພັກຫຼາຍກໍວ່າໃຫ້ຫົວໜ້າວ່າບໍ່ມີການບໍ່ມີງານ ລັກໂຕນຮ້ານໄປຂຶ້ນກັບວົງອື່ນ. ງານຫຼາຍກໍຫາເລື່ອງສ່ຽມເລື່ອງສໍ ວ່າມີແຕ່ງານຫຼາຍໂພດ ບໍ່ມີມື້ພອກມື້ພັກ ສຸຂະພາບຮ່າງກາຍບໍ່ພ້ອມ ບໍ່ແຂງແຮງ ເຈັບໄຂ້ໄດ້ປ່ວຍ. ອັນມັນເປັນແນວນີ້ເດ້ ບາງວົງລະຫອງລະແຫງ ແຕ່ວ່າວົງນີ້ເຂົາບໍລິຫານກັນແບບອະລຸ້ມອະລ່ວຍ ບໍລິຫານກັນແບບພີ່ແບບນ້ອງເນາະ. ຄລິບນີ້ກໍຝາກຝັງໄວ້ສ່ຳນີ້. ໂອ້ຍ ຂໍສະແດງຄວາມຍິນດີນຳເດີ ໃນທີ່ສຸດພວກເຈົ້າກໍໄດ້ພັກແລ້ວ. ບໍ່ຮູ້ວ່າຊິເອົາເງິນເອົາຄຳໄປໄວ້ໃສ ບັນດາສະມາຊິກນັກຮ້ອງພາຍໃນວົງສຽງວິຫົກກໍໄດ້ເນາະ. ຄັນມີເງິນຫຼາຍກໍຝາກໃຫ້ຄອບໃຫ້ຄົວ ຝາກໃຫ້ພໍ່ໃຫ້ແມ່ແດ່ເດີ ໃກ້ຊິຮອດປີໃໝ່ແລ້ວ. ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ.